ເນາະ ຕົວນີ້ແຫຼະຊິໄດ້ເອົາໄປປູຢູ່ພຸ້ນ. ຕົວໝົດລະ ຈັບເຂົ້າໄປອີກ ໄປ ໃສ່ຫົວລົດ ອ່ະ ໄດ້ບໍ່? ໂດຍ ອ່ະ ຍັບອີກ ຈົມອີກໜ້ອຍໜຶ່ງ. ອ່ະ ຈົມເລີຍລະ ເອົາເຕັງພ້ອມກັນຫັ້ນລະ ໜຶ່ງ ສອງ. ພີ່ນ້ອງເນາະ ຖືວ່າມາຕໍ່ກັນອີກຄລິບນີ້ເນາະ ເພາະວ່າລືມພີ່ນ້ອງເນາະ ພໍດີວ່າບໍ່ຊຽງຊື້ຜັກກະຈາດມາຈຳນວນຫົກແຜ່ນ ຕອນທີແລກວ່າຊິໄດ້ອອກໄປກ່ອນ ລືມພີ່ນ້ອງເອີຍ ກໍເລີຍວ່າ ແລ້ວມາຕໍ່ກັນຄລິບນີ້ ແລ້ວກໍຊິໄດ້ພາກັນໄປເອົາຜັກກະຈາດ ເອົາໂຈມລົງໝ່ອງທີ່ດິນແປງໃໝ່ພຸ້ນແຫຼະພີ່ນ້ອງເນາະ ທີ່ກະຕູບ ເຮົາກຳລັງຈະເລີ່ມປຸກສ້າງເນາະ ເອົາ ດຽວເຮົາມາເບິ່ງກ່ອນເນາະ ບັດນີ້ເຮົາດຶງມ້າງອອກແລ້ວນີ້ ນີ້ເສົານີ້ພີ່ນ້ອງເອີຍ ຕົວນີ້ເນາະ ໜຶ່ງ ສອງ ເສົາເກົ່ານີ້ໂອເຄພີ່ນ້ອງເອີຍ ງາມ ແລ້ວຕົວນັ້ນກໍໄດ້ຢູ່ ດຽວອາດຈະໄດ້ເອົາເສົາສີ່ເສົານີ້ແຫຼະເນາະ ຕົວທີ່ວ່າແບກຕົວນັ້ນກໍດຽວຈັ່ງເບິ່ງຕົວຈິງນຳກັນອີກເທື່ອໜຶ່ງ ວ່າຊິໄດ້ເອົາຕົວນັ້ນບໍ່ ຫຼືວ່າຊິເອົາຕົວນີ້ເນາະ ເພາະວ່າເຮົາມ້າງອອກມາເບິດແລ້ວ ໂອ້ ເອົາ ໄປເບິ່ງໄປບັດ ດຽວໃຫ້ທາງນ້ອງເພິ່ນຄ່ອຍເກັບມ້ຽນພີ່ນ້ອງເອີຍເນາະ ອ່ະ ດຽວຮື້ຕົວນີ້ເນາະ ໂດຍ ຮື້ມາລຽງໄວ້ຂ້າງໆພີ້ກໍໄດ້ລະ ໂອ້ ເອົາ ເອົາ ໄດ້ບໍ່? ຍັງຄາຕະປູ ຕິດຕະປູເນາະ ໂດຍ ລໍຕອກຕະປູຄັກເດ້ ເອົາລະ ເອົາໂຈມລົງພີ້ລະ ເອົາ ດຽວເຮົາຮື້ຕົວນີ້ແລ້ວລະ ພໍດີແລ້ວໄປເອົາຜ້າກະຈາດເນາະ ໂດຍ ໂອ ຊຽງຊື້ຜ້າກະຈາດມາແລ້ວ ເອົາໄປລົງເປັນທີ່ດິນແປງໃໝ່ ວົງພຸ້ນ ແລ້ວກະ ແລ້ວເຈົ້າຈຶ່ງຄ່ອຍມາເກັບມ້ຽນເຄື່ອງຂອງຕົວນີ້ອີກເທື່ອໜຶ່ງເນາະ ໂດຍ ຄ່ອຍເຮັດໄປ ໂອ້ ເນາະ ຕົວນີ້ແຫຼະຊິໄດ້ເອົາໄປປູຢູ່ພຸ້ນ ມີແຕ່ມອດອັນນີ້ເນາະ ມອດໄມ້ຕົວນີ້ ມອດໄມ້ ມັນກິນໄມ້ອັນນີ້ເນາະ ໂດຍ ເນາະ ເປັນພື້ນເປັນອັນນີ້ກໍແລ້ວ ຈັ່ງຫາເກັບໃສ່ກະສົງກະສອບໄວ້ເນາະ ໂດຍ ຈັ່ງແບກໄປພຸ້ນ ໄດ້ຢູ່ບໍ່ຕົວນີ້ກໍ ຕອກແໜ້ນຄັກດີເດາະນີ້ເນາະ ໂດຍ ໂອ້ ສຸດຍອດເລີຍ ເອົາຊະເນາະ ດຽວຈັ່ງມາຕໍ່ກັນ ຍັງບໍ່ແລ້ວດອກມື້ນີ້ເນາະ ດຽວມື້ອື່ນພຸ້ນແຫຼະພີ່ນ້ອງເອີຍ ໂດຍ ດຽວມີແຕ່ວ່າເຈົ້າເກັບເຄື່ອງຂອງຕົວນີ້ກ່ອນ ດຽວມື້ອື່ນອ້າຍຊິມາເບິ່ງນຳອີກ ຕົວຈິງນຳກັນອີກເທື່ອໜຶ່ງເນາະ ໂດຍ ບາງເທື່ອອາດຈະມີໝູ່ຄູ່ມາຊ່ອຍນຳເນາະ ໂດຍ ໄປ ດຽວເຮົາໄປເອົາຜ້າກະຈາດລົງຢູ່ທີ່ດິນແປງໃໝ່ພຸ້ນລະພີ່ນ້ອງເອີຍ ເອົາລົງ ໂດຍ ເບິ່ງວ່າຊິມຸມໃດແຈໃດເນາະ ໄປ ດຽວຈັ່ງມາເອົາເທື່ອໜຶ່ງ ຮຶບ ເປັນຕາປາງ ເຢີ ຕາຍ ໄປປູກຜັກເນາະ ນະ ມີແຕ່ວ່າເຈົ້າໄປຖ້າຢູ່ຫັ້ນເດີຫຼ້າເດີ ໂດຍ ຢູ່ໝ່ອງທາງເຮືອນລົດເຈົ້າຂອງທີ່ພໍ່ເພິ່ນຂາຍທີ່ດິນໃຫ້ເດີ ໂດຍ ດຽວໄປເຊີງຊິຂັບລົດເຂົ້າໄປໃນຫັ້ນ ໄປຈອດຢູ່ໃນພຸ້ນ ອ່ະ ໄປພີ່ນ້ອງເນາະ ໂອ້ ລົມໜາວແທ້ນີ້ ເອົາເນາະ ເຂົ້າໄປບໍ່ໄດ້ ເພາະວ່າ ສາຍຢາງພີ່ນ້ອງ ເຂົາເຈົ້າເປີດນ້ຳຢູ່. ດຽວແຕກອີກ ຊວຍອີກ ມີແຕ່ວ່າເຮົາຊິໂຈມເອົາເນາະ. ແຕກເອົາ ແຕກໂຈມໄປເທື່ອອັນລະສອງລະສາມ ເທື່ອລະສອງ ເທື່ອລະແຜ່ນ. ສະບາຍດີ ສະບາຍດີ ເອົາເນາະ ສະບາຍດີເດີ ອີກຮອບໜຶ່ງເນາະ ຜ້າກະຈາດພີ່ນ້ອງ ເອົາມາແອ້ມນີ້ແລ້ວ ບໍ່ຈັນເດ້ ຫົກແຜ່ນ. ໄປເຈືອງ ຂຶ້ນໄປເອົາຂີ້ດິນລົງມາລະ. ໂດຍ ເອົາຂີ້ດິນໂຍນລົງມາກ່ອນ ຕາກ້ອງໃຫ້ມາ. ເອີ ເອົາ ດຽວບໍ່ຈັນຈັບກ້ອງໃຫ້ກໍໄດ້ພີ່ນ້ອງ. ດຽວເອົາມາພີ້ກ່ອນມາ ດຽວໂຍນລົງນີ້ກ່ອນມາ. ອັນນີ້ເຕັງໄວ້ເດ້ ຄັນບໍ່ເຕັງນີ້ປິວເດ້ນີ້. ເອົາລົງມາເຈົ້າບາດນີ້. ເອົາເທື່ອລະສອງເນາະ ໄດ້ບໍ່? ຈັບເອົາມາເທື່ອລະສອງ. ມັນຈະອອກມາສາມເດ້ນີ້ ໄດ້ບໍ່? ສາມມາ ໂຈມໂລດລະ. ຈັບເຂົ້າໄປອີກ. ເອີ ໄປ ໃສ່ຫົວໂລດ. ເອົາ ໄດ້ບໍ່? ໂດຍ ໄປ. ໂອ້ ພຸ້ນແຫຼະ ເອົາລົງໄປໄວ້ໝ່ອງເສົາພຸ້ນແຫຼະ. ໂດຍ. ໄປ ເຮັດແນວໃດບາດນີ້? ຫຶ? ອຶບ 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 ອ່ະ ຫຍັບໄປອີກ ຈົບອີກໜ້ອຍໜຶ່ງ. ອ່ະ ໄດ້ແລ້ວນີ້ກໍເນາະ ບໍ່ຈັນເນາະ ໄວ້ມຸມນີ້ ໄປ ລຸຍຕໍ່ອີກ. ຫຶ? ເສົາໄມ້ຂີ້ເຫຼັກບໍ່? ໂດຍ. ເສົາໄມ້ຂີ້ເຫຼັກ. ໂອ້ ນີ້ເພິ່ນເປີດນ້ຳເດ້ເນາະ. ນ້ຳໃສ ຄັກຢູ່ແບບນີ້. ມັນບໍ່ແມ່ນນ້ຳປະປາເນາະ. ບໍ່ແມ່ນນ້ຳປະປາ ປາທີ່ເປັນ ອ່ະ ຂຶ້ນຫົວອີກຄືເກົ່າ ຍົກລົດ ອຶບ ໂອ້ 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 ເອົາ ຫຼັບຕານີ້ເດີ ຂີ້ມອດເຂົ້າຕາເດ້. ໂດຍ. ເອີ ໂອ້ ອ່ອນ ອ່ອນ ອ່ອນ. ອ່ະ ລວມເລີຍລະ ເອົາເຕັງພ້ອມກັນຫັ້ນລະ ໜຶ່ງ ສອງ ໂອ້ ໄວແທ້ນີ້ເນາະ ແລ້ວໄວອີກເນາະ. ຫາຍໃຈກ່ອນຈັກໜ່ອຍ ຫາແນວເຕັງໄວ້ລະ ດຽວລົມພັດມາມັນຊິປິວໄປພຸ້ນເດ້. ໂດຍ. ປູກມັນບໍ່ ຮຽບຮ້ອຍແລ້ວ ແລ້ວເບິດເລີຍ ມັນນ້ອງອ່ອນ. ມີໄມ້ໄວ້ໃຊ້ຊະບໍ່ເຊຍ? ໄມ້ຂ້ອຍສັ່ງມາມື້ວານນີ້ເດ້ ວ່າຊິເອົາມາເຮັດອັນນີ້ແລ້ວ ສັ່ງມາແປດໂຕ. ເອົາແບບຕັ້ງບໍ່ ຄືເອົາແບບພັງກະຕູບນີ້? ແບບໂຈມເອົາບໍ່ ແບບໂຍກຍ້າຍໄດ້ບໍ່? ຕັ້ງຢ້ານລົມ. ຮະ? ຢ້ານລົມ ຢ້ານລົມພັດບໍ່? ຢ້ານລົມພັດບໍ່? ໂດຍ. ພັງເອົາເນາະ. ໂດຍ. ແຕ່ວ່າຄັນເຮັດແບບບາດນີ້ນັ້ນ ຊິເຮັດແບບຄືເຮັດໂມເດີນໄດ້ບໍ່ ຈານ ເຮັດໃຫ້ລາວເນາະ ຄືເຮືອນອັນນ້ອງໄມ້ເນາະ. ຄືຕູບມັນຫ້ອງຄົວນ້ອງໄມ້ນະ. ໂດຍ ແລ້ວກໍເຮັດຫ້ອງຈຸຟືນຈຸໄຟຢູ່ພຸ້ນເລີຍເນາະ. ແມ່ນ. ແມ່ນ ໄດ້ຄືກັນ. ໄປ ຍ່າງມາເບິ່ງພີ້ກ່ອນກໍໄດ້. ມື້ອື່ນໜ້າຈະໄດ້ດຳເນີນການ. ດຸຍ ເຮັດເລີຍເດ້ນີ້. ດິນນີ້ກະໄດ້ຂຸດແລ້ວລົງໄດ້ໜ້ອຍດຽວໜຶ່ງເນາະ ບໍ່ໄດ້ຫຼາຍຊ້ຳ. ມັນຖົມມາພຸ້ນກໍຍັງໄຄ ເພາະວ່າຊິຕັ້ງຢູ່ຫັ້ນນີ້ຊິເປັນໄດ້ຢູ່ບໍ່ ບໍ່ຈັນເຈົ້າວ່າ? ຕັ້ງຫຍັງ? ຕັ້ງກະຕູບນີ້ໂຕນີ້. ອໍ ຕັ້ງຢູ່ພີ້ເລີຍ. ໂດຍ ຄິດວ່າມັນຊິ ອະນາຄົດນີ້ຊິໄດ້ໂຍກຍ້າຍຢູ່ບໍ່ນະ? ໂອ້ ຄັນວ່າຕັ້ງຢູ່ນີ້ ເພາະວ່າອະນາຄົດນີ້ຢ້ານໄດ້ໂຍກຍ້າຍ ຢ້ານໄດ້ຍ້າຍເນາະ. ຕັ້ງທີ່ ເພາະວ່າມັນຕິດກັບເຮືອນໃຫຍ່ ແລ້ວຢ້ານໄດ້ເຮັດຫ້ອງນ້ຳໃຫ້ລາວເນາະ. ເພາະວ່າຊິເອົາ ເພາະວ່າໝໍ້ຫ້ອງນ້ຳເໝາະຢູ່ ຫ້ອງນ້ຳຂຸດຢູ່ແຈນເດີນີ້ເນາະ. ແມ່ນ ໂອ້ ຂ້າງເຮືອນໃຫຍ່ແລ້ວຍ່າງເຂົ້າມານີ້ ໝ່ອງນີ້ນີ້ ຂ້ອຍວ່າໝ່ອງແຖວເຈົ້ານີ້ແຫຼະ. ນີ້ບໍ່? ແມ່ນ ແດນມັນກໍສຸດຢູ່ນີ້ເດ້ເນາະນີ້. ແມ່ນ ແຖວນີ້ແຫຼະ ພໍດີເລີຍກັບເນາະ ຄືເຮືອນນ້ອງໄມ້ເລີຍ. ເປີດໜ້າພຸ້ນເລີຍບໍ່? ແມ່ນ ເປີດທາງຂຶ້ນພີ້ເລີຍເນາະ. ເຮັດຈຸໄວ້ໜຶ້ງເຂົ້າຢູ່ນີ້ ນັ້ນເຮືອນໃຫຍ່ ຕົວນັ້ນຫ້ອງນ້ຳ ຄັກລະ. ປະມານເທົ່າໃດບໍ່ຈັນ ເຈົ້າວ່າຊິເຮັດໃຫ້ລາວ 3 ຄູນ 2 ບໍ່ ຫຼືວ່າ 3 ຄູນ 3? ສ່ຳເຮືອນນ້ອງໄມ້ນີ້ກໍໄດ້ເຖາະ 3 ຄູນ 3. ເອີ ສ່ຳເຮືອນນ້ອງໄມ້ນີ້ກໍຄັກຢູ່ ເວລາເມຍຮ້າຍພໍໄດ້ລົງມານອນລີ້ຢູ່ກອງໄຟ. ສ່ຳບົນເຮືອນນີ້ເດ້ເນາະ. ເອີ ເອົາ 3 ຄູນ 3 ເຖາະເນາະ. ເຮັດເພື່ອເມຍຮ້າຍ ເພື່ອເມຍບໍ່ໃຫ້ນອນນຳບໍ່? ໄປ ເຈົ້າບໍ່ຕ້ອງນອນນຳເຮືອນເທິງພີ້ຕິ. ກໍໄດ້ຫຼົບມາຫຼົບລີ້ກ່ອນ. ເອີ ຫຼົບລີ້ຢູ່ຫ້ອງຄົວເນາະ ເຮືອນ. ຄັນວ່າໃສ່ມຸມແຈພຸ້ນເລີຍຊະ ມັນໄກໂພດຕິ. ວ່າມັນໄກ ວ່າເຮັດເຮືອນຄົວເຮືອນຫຍັງອະນາຄົດ ໄກເນາະ. ແຕ່ວ່າຢາກຕັ້ງຢູ່ມຸມມັນເລີຍນະ. ເອົາໝ່ອງນີ້ກໍໄດ້. ຫາກຖາມວ່າມັນກໍໄກເນາະ ໄກຈາກເຮືອນໃຫຍ່. ເສົາໜຶ່ງໝ່ອງເຈົ້ານີ້ ແລ້ວກໍເສົານັ້ນໄປພຸ້ນ ປະມານນັ້ນເນາະ. ແລ້ວເຮົາຈັ່ງຫາເອົາແບບມາຕີວັດເບິ່ງເນາະ ເຮົາມາໂຈມຕີແບບວັດເບິ່ງ ແລ້ວກໍວ່າມຸມໃດຈະໄດ້ ກໍມັນໂອເຄ ແລ້ວກໍຈັ່ງຝັງເລີຍຫຼັກ. ໄຄຢູ່ດອກ ເຮົາຊິເອົາເສົາເກົ່າແລ້ວພີ່ນ້ອງເອີຍ ເອົາເກົ່າຕົວເກົ່າມາຕີແບບຕີຫຍັງເລີຍ. ນັ້ນກະ ຕົວນີ້ກະຈັ່ງເອົາໄວ້ອີກຕົວໜຶ່ງ ວ່າກັນ ມັນຂາດຕົວໃດກະຈັ່ງເສີມໃສ່ ເອົາໄມ້ຕົວທີ່ເຮົາມ້າງອອກມາຫັ້ນແຫຼະເນາະ. ໂດຍ. ເອົາ ອັນນີ້ກະເປັນຝາກະຈາດຫົກແຜ່ນ ຂອງທາງແມ່ໃຈດີພີ່ນ້ອງເນາະ ຢູ່ຝັ່ງໄທ ເພິ່ນກະຫາກຊື່ປະສົງອອກນາມ ເພິ່ນຢາກຊ່ອຍຕົວນີ້ແຫຼະພີ່ນ້ອງ. ແລ້ວກະທາງແມ່ເພິ່ນບອກບໍ່ຊຽງວ່າໃຫ້ຮື້ມ້າງ ກະຄືເຮົາກໍໄດ້ເຮັດນຳກັນນີ້ແຫຼະເນາະ. ອັນນີ້ກະເຮັດຕາມຈຸດປະສົງຂອງທາງຜູ້ໃຫຍ່ ເພາະວ່າເພິ່ນຢາກໃຫ້ໂຍກຍ້າຍມາຢູ່ນີ້ເນາະ ເພື່ອຄວາມສະດວກສະບາຍ ມັນເປັນທີ່ດິນຂອງເຮົາ ແລ້ວກະພີ່ນ້ອງ FC ກໍເຫັນດີນຳ. ເອົາ ຝາກະຈາດນີ້ແຜ່ນລະ 90,000 ກີບ. ບໍ່ຊຽງໄປແກ່ມາທີ່ເມືອງແສນພຸ້ນພີ່ນ້ອງ ໄກຢູ່ ໄປກັບບໍ່ຈັນ ພໍດີ 540,000 ກີບ. ບິນຢູ່ໃນລົດບໍ່ ຄືຢູ່ໃສ ເບິ່ງ ຢູ່ນີ້ບໍ່? ເອີ ເອົາ ໃນຖົງນີ້ເນາະ ນີ້ ນີ້ພີ່ນ້ອງ 540,000 ກີບ ສະເພາະຝາກະຈາດ. ແມ່ນເຮົາໄປແກ່ເອງ ຖ້າເຮົາໄປເພິ່ນແກ່ມາ ເພິ່ນຊິໄລ່ຢູ່ແຜ່ນລະແສນ ຄິດວ່າເນາະ ເພາະມັນໄກ ເຂດບ້ານດົງນີ້ບໍ່ໄດ້ມີຂາຍເດ້. ໂດຍ. ໄກເນາະ. ເອົາ ອັນນີ້ບິນເກັບໄວ້ ເອົາໄວ້ໃຫ້ເຈົ້າໂລດ. ໂດຍ. ໂອ້ຍ ເອົາ ຈັ່ງໃດຕໍ່ເຮົາບາດນີ້ ມີແຕ່ວ່າມາເບິ່ງພຸ້ນອີກຈັກໜ້ອຍບໍ່? ໂດຍ. ເນາະ ເອົາ ເຮັດເບິ່ງກ່ອນຊະພີ່ນ້ອງເອີຍເນາະ ຄິດເບິ່ງກ່ອນ ໄປທາງໃດຕໍ່? ໂອ້ ແມ່ນຫຍັງບາດນີ້ ຄືບໍ່ມີຍອດມີປາຍ ມັນໄປໃສລະ? ງົວກິນ. ງົວກິນບໍ່? ຄືວ່າຄົນເລັດ. ງົວກິນ. ອໍ ມັນກໍຊິບໍ່ໃຫຍ່ຈັກເທື່ອແຫຼະນີ້ເນາະ ທາງນັ້ນເດ້ຊະ. ຕົວນີ້ກໍແມ່ນ. ເອີ ເອົ້າເນາະ ນີ້ຮອຍງົວນີ້ ຮອຍງົວກັດກິນນີ້ແຫຼະພີ່ນ້ອງເອີຍ ເພາະວ່າງົວເຂົາເຈົ້າບໍ່ໄດ້ຜູກ ຕາຍເນາະ. ໝາກພິກໝາກເຂືອເຮົາໄດ້ຊະ ເປັນຈັ່ງໃດນະ ມັນເປັນນັ້ນຢູ່ບໍ່? ເບິ່ງຢູ່ຫັ້ນ. ງົວບໍ່ໄດ້ກິນ. ຮະ? ງົວບໍ່ໄດ້ກິນ. ຄືເກົ່າຢູ່ບໍ່? ໂດຍ. ໄປນັບເບິ່ງອີກຢູ່ ຫາໄມ້ນະ ເຈົ້າວ່ານັ້ນລະບໍ່ຈັກ. ຈູ່ຕົວໄຫນບໍ່? ບິວນະ ຈູ່. ຫຍັບອອກລູກ. ພໍດີບໍ່? ຄືເກົ່າບໍ່? ໂດຍ ຄົບ. ແປດໄດ້ສະໄໝ ແປດບໍ່? ໂດຍ. ບໍ່ແມ່ນ 10 ບໍ່? ແປດ. ຜັກກະຈາດນີ້ກໍຈັກພໍບໍ່ພໍແລ້ວຈັ່ງວ່າກັນເນາະ. ໂດຍ. ໄປນັ່ງຕຽງແລ້ວກໍນັ່ງກັບອັນຄອບຄົວກ່ອນຊະໄປ ບໍ່ໄດ້ເຂົ້າກ້ອງນຳກັນແຕ່ເຫິງເດ້. ໂອ້ຍ ເອົາ ສະບາຍດີກ່ອນເນາະ. ໂດຍ ສະບາຍດີເດີ ຮອບໜຶ່ງເນາະ. ໂອ້ຍ ເອົາ ອັນນີ້ ຄືວ່າແຫຼະພີ່ນ້ອງ ຢາກເມື່ອຍແດ່ກະຊ່ອຍກັນໄດ້ເດີຫຼານເດີ. ໂດຍ. ຢ່າເວົ້ານະ ຕ່າງຄົນຕ່າງຊ່ອຍກັນ ເພາະວ່າມັນຢູ່ໃນຊ່ວງທີ່ເຮົາຕ້ອງເບິ່ງ ເຮົາຕ້ອງແຍງກັນເນາະ. ໂດຍ. ກໍຄືຜູ້ໃຫຍ່ທີ່ເພິ່ນຊ່ອຍນີ້ ເພິ່ນກໍຢາກຊ່ອຍ ເພິ່ນຊ່ອຍອີກກຳລັງຊັບນີ້. ໂດຍ. ແຕ່ວ່າທາງອ້າຍຊ່ອຍແຮງ ຊ່ອຍອອກຄວາມຄິດເຫັນ ແລ້ວກໍຕ່າງຄົນຕ່າງຊ່ອຍກັນ. ໂດຍ. ມັນກໍຊິສຳເລັດເນາະ. ເຮົາຕ້ອງເບິ່ງຕ້ອງແຍງກັນໄດ໋ ບໍ່ແມ່ນວ່າຄົນໜຶ່ງຊ່ອຍໂລດ ເວລາໄປຫາເອົາເຈືອງໄປທາງໃດ ຖາມເມຍບໍ່ຮູ້ໄດ໋ ໄປແລ້ວ ຂີ່ລົດໄປ ໄປແລ້ວ. ໂດຍ. ບໍ່ເຮັດເດ້ແບບຊັ້ນເນາະ. ໂດຍ. ໃນຊ່ວງເວລາວຽກງານນີ້ ເຮົາຕ້ອງເບິ່ງກ່ອນເນາະຫຼານເນາະ. ໂດຍ. ບໍ່ເປັນຫຍັງດອກ ຢູ່ກັບຊຸມອ້າຍ ແລ້ວກໍທີມງານອ້າຍນີ້ບໍ່ມີບັນຫາຫຍັງດອກ. ໂດຍ. ຂໍແຕ່ວ່າຕ້ອງເຂົ້າໃຈນຳຊຸມ ເວລາຊຸມອ້າຍເວົ້າ ແລ້ວກໍຕ້ອງເຂົ້າໃຈໃນເວລາຟັງ. ໂດຍ. ເພິ່ນບອກກໍຄືເພິ່ນຢາກໃຫ້ໄດ້ດີ ເຮົາເຮັດໄປໂລດເນາະ. ໂດຍ. ນັ້ນແຫຼະ ມີແຕ່ວ່າກະຕູບຕົວນັ້ນກະເຮົາມ້າງເອົາເສົາມາ ກະແມ່ນວ່າຖ້າທັນກະມື້ອື່ນກະເຄິ່ງຄາງກະແມ່ນຕອກເລີຍແລ້ວແຫຼະເນາະ. ໂດຍ. ມັນກະບໍ່ຍາກດອກພີ່ນ້ອງ. ເມື່ອຄືນນີ້ໜາວໝົດຄືນບໍ່? ໂດຍ. ໂອ້ຍ ໄຫ້ບໍ່ທາງນີ້ນະ? ໄຫ້ຕະຫຼອດ. ບໍ່ ຢ້ານລາວເຈັບທ້ອງຫັ້ນແຫຼະນີ້ນະ ສຽງເບິ່ງ ບໍ່? ເອີຍ ເອີຍ ແຂ້ວຊີ້ເລີຍ ແຂ້ວອອກແລ້ວ. ໂດຍ. ບຸນມີເດ້ລາວນີ້. ເອົາຈອກເຈົ້ານີ້ ເອົາເດ້ ເບິ່ງຕາຜາກ ໄປລົ້ມຢູ່ໃສເກາະ? ຈັກແມ່ລາວເຮັດ. ບໍ່ ລົ້ມຢູ່ໃສເກາະ ຫັງ? ລົ້ມເຮືອນ. ຮະ? ແມ່ນາງເອີຍ. ໂອ້ ປ້າ ຊິບໍ່ໃຫ້ບັດໄປພຸ້ນບໍ່ນີ້? ລົ້ມແລ້ວມັນບໍ່ໃຫ້. ປ້າ ເບິ່ງແຜລາວເນາະ. ລົ້ມມື້ວານນີ້ບໍ່ ຄືມື້ໃດນີ້ນະ? ມື້ຊືນ ມື້ຊືນນີ້. ຄືວ່າແລ້ວ ມື້ວານນີ້ບໍ່ຊຽງກໍບໍ່ໄດ້ເຫັນເນາະ. ໂດຍ. ກໍເຫັນນ້ອງເພິ່ນນີ້ ເຈັບປວດພະໂລເດ້ນີ້. ວ່າແລ້ວກຳລັງດື້ສ່ຳນີ້ລະ ລະມັດລະວັງເນາະ. ເວລາອັນຢູ່ເຮືອນອັນອ້າຍເຈົ້າກະ ຄັນວ່ານັ້ນກະໝ່ອງປະຕູຫາແນວປິດນີ້ເດີ. ໂດຍ. ເທື່ອ ລາວຄານໄດ້ແລ້ວບໍ່? ຍັງ. ຍັງຢູ່ບໍ່? ໂດຍ. ແຕ່ວ່ານັ່ງໄດ້ເນາະ. ນັ່ງໄດ້ ຄານກະໄດ້ ໄດ້ໜ້ອຍໜຶ່ງ. ຕົວນີ້ແຫຼະ ເວລາຄານພຸ້ນແຫຼະທີ່ສຳຄັນ. ໂດຍ. ຕ້ອງລະມັດລະວັງຕົວນີ້ນີ້. ສອດເພຍອ້າຍຊື້ໃຫ້ໝົດ ມັນຖອກຖິ້ມໝົດ. ອັນໃດເກາະ? ສອດອັນ ຫຼິ້ນບໍ່? ໂດຍ. ໂອ້ຍ ບໍ່ເຫັນເນາະ ມັນຈັບຖ້ວຍແລ້ວກະໝົດເລີຍ. ນັ້ນແລ້ວອັນນີ້ເນາະ. ນັ້ນແຫຼະ ບິນເກັບໄວ້ເນາະ ເພື່ອ ໂດຍ ທີມງານມາຖາມວ່າສັງ ອັນນີ້ເພິ່ນຖາມວ່າແຜ່ນເທົ່າໃດ ເຈົ້າກໍບອກເພິ່ນນີ້ເດີ ເຈົ້າອ່ານໜັງສື ໂດຍ ອອກໄດ້ຢູ່ແຕ່ວ່ານີ້ເດ້. ໂດຍ ໄດ້. ແຜ່ນລະ 90,000 ກີບເນາະ. ໂດຍ. ດຽວເພິ່ນຖາມນະ ເພິ່ນບໍ່ຖາມກໍບໍ່ບອກເນາະ. ໂດຍ. ຍັງບໍ່ທັນໄດ້ໜຶ້ງເຂົ້າໜຶ້ງນ້ຳບໍ່? ຍັງ. ເອົາ ດຽວຈັ່ງເມືອເຮັດຢູ່ເຮັດກິນເນາະ ໜຶ້ງເຂົ້າ ໂດຍ ໜຶ້ງນ້ຳ ອາບນ້ຳອາບໃນ. ເອົາ ນັ້ນແຫຼະ ຄືຢ່າງໃດກໍຕາມແຕ່ເນາະ ເຊື່ອໝັ້ນໃນຕົວເອງເດີ. ໂດຍ. ຢ່າໄປເຊື່ອໝັ້ນໃນຄົນອື່ນ ແລ້ວກໍເຊື່ອໝັ້ນໃນຕົວເອງໃຫ້ມາກທີ່ສຸດ. ເອົາ ເຮັດຫຍັງກະດຽວມັນກໍດີດອກ ແລ້ວກໍຍຶດໝັ້ນ ອັນໃດທີ່ເຮົາເຮັດດີ ເຮົາກໍໄດ້ດີ ອັນແນວບໍ່ດີເຮົາກໍປ່ອຍອອກໄປເນາະ. ໂດຍ. ຍຶດໝັ້ນແນວດີ ບຸນຄຸນເນາະ ຄືນ້ອງສອນນີ້ ບໍ່ຊຽງບອກຕະຫຼອດເດ້. ໂດຍ. ແຕ່ວ່າຢູ່ທີ່ນ້ອງວ່າເພິ່ນຊິເອົາໃຈໃສ່ຫຼືບໍ່ ແຄ່ນັ້ນແຫຼະ. ໂດຍ. ຄືທຸກທີ່ຜ່ານມາກະທາງທີມງານກໍບອກໃຫ້ຄຳແນະນຳ ກະ ເຫັນດີເບິດນຳ ນ້ອງເພິ່ນກໍໄດ້ດີເນາະ ມັນກໍຕ້ອງມີການເຊື່ອຟັງ ຄືໄປໂຮງຮ່ຳໂຮງຮຽນນັ້ນແຫຼະ ໄປໂຮງຮ່ຳໂຮງຮຽນບໍ່ມີຄູບາອາຈານສອນກໍບໍ່ເປັນດອກ. ໂດຍ. ເຮົາຕ້ອງເຊື່ອເພິ່ນ ເຊື່ອຟັງ ແລ້ວກໍຊິເປັນເອງ ແລ້ວສຶກສາໃນຕົວເອງເຮົານຳ. ໂດຍ. ອັນນີ້ກໍຄືກັນນະ ບາດນີ້ຢູ່ໃນຊ່ວງເຮົາກຳລັງເລີ່ມໄດ໋ບາດນີ້. ໂດຍ. ເລີ່ມແລ້ວນີ້ ຊິເລີ່ມມື້ອື່ນນີ້ກໍຊິເລີ່ມມາປຸກຢູ່ນີ້ແລ້ວນີ້. ໂດຍ. ອ້າຍນີ້ກໍບໍ່ໄດ້ໄປທາງໃດ ຈະຢູ່ນີ້ແຫຼະ ບາດນີ້ເບິ່ງນຳກັນຢູ່ນີ້ແຫຼະເນາະ. ໂດຍ. ເນາະ ເອົາ ສຳລັບມື້ນີ້ໄດ້ມອບຜ້າກະຈາດ ຫຼືວ່າສອງສ່ວນສອງຢ່າງ ມີໄມ້ 18 ກັບອັນຜ້າກະຈາດເນາະ. ໂດຍ. ແຕ່ວ່າຄວາມກວ້າງຄວາມຍາວນີ້ເອົາ 3 ຄູນ 3 ຕາມພີ່ນ້ອງ FC ໃຫ້ຄຳແນະນຳມາ. ໂດຍ. ເນາະ ມັນພໍດີພໍງາມ ແລ້ວກະຖ້າວ່າໄມ້ 18 ມັນບໍ່ພໍຈັ່ງໃດກະບໍ່ຈັ່ງວ່າກັນອີກເທື່ອໜຶ່ງເນາະ ເພາະວ່າ ໂດຍ ບໍ່ຊຽງເຮັດຊື້ໄປຕາມງົບຕາມທີ່ຈຸດປະສົງທາງແມ່ເພິ່ນຝາກມາໃຫ້ ເບິດແລ້ວກະຈັ່ງວ່າກັນອອກແນວທາງອີກໜຶ່ງ ເພາະວ່າບໍ່ຊຽງຈະເກັບໄວ້ຊື້ສັງກະສີເນາະ ບາດນີ້ນະ ເພາະວ່າອັນ ໂດຍ ຜ້າກະຈາດນີ້ໄດ້ແລ້ວພີ່ນ້ອງເອີຍເນາະ. ກໍຊິຍັງເຫຼືອຢູ່ ເງິນທາງແມ່ເພິ່ນນີ້ຍັງເຫຼືອຢູ່ 1 ລ້ານກັບ 2 ແສນເນາະ 1 ລ້ານກັບ 2 ແສນກີບ ເພາະວ່າແມ່ເພິ່ນຝາກມາໃຫ້ຊື້ຜ້າກະຈາດໃຫ້ບໍ່ຊຽງຊື້ນີ້ 540,000 ແລ້ວກໍຍັງເຫຼືອອີກ ເຈາະຕໍ່ທີ່ວ່າຂອງມື້ວານ ມື້ກ່ອນນັ້ນເນາະ. ໂດຍ. ລວມຫັ້ນແຫຼະພີ່ນ້ອງ ຍັງເຫຼືອຢູ່ລ້ານປາຍ ເອົາໄວ້ຊື້ສັງກະສີບາດນີ້ ແລ້ວວ່າສັງກະສີຄົບກໍຈັ່ງວ່າຊື້ໄມ້ເສັ້ນຕົວນີ້ມາເພີ່ມອີກເນາະ. ໂດຍ. ດຽວໄລ່ເບິ່ງນຳກັນພີ່ນ້ອງເອີຍເນາະ ສັງກະສີເຮົາກໍຈັກຊິໃຊ້ຈັກຟຸດຍາວເທົ່າໃດແລ້ວ ເພາະວ່າເອົາ 3 ຄູນ 3 ແຕ່ວ່າຊິເຮັດຊົງໂມເດີນ. ໂດຍ. ກວ້າງແດ່ຈັກໜ້ອຍເນາະ. ໂດຍ. ເຮັດສາມລໍ້ທາງໄມ້ຊຸດເຮືອນໃຫຍ່ມາ. ໂດຍ. ເນາະ ເພາະວ່າໄມ້ເຮືອນໃຫຍ່ນະ ບໍ່ຊຽງກໍສັ່ງແລ້ວນະ ແລ້ວດຽວເພິ່ນຕາມມາແລ້ວເຮົາເບິ່ງນະ ພໍດີແລ້ວ ແລ້ວຕອນນັ້ນນອນນີ້ມັນເຝົ້າໄມ້ເລີຍເນາະ. ໂດຍ. ແຕ່ວ່າງົບສົມທົບທີ່ວ່າຈະເຮັດເຮືອນນີ້ຍັງບໍ່ໄດ້ມີມາເພີ່ມຕອນນີ້ນະເນາະ. ໂດຍ. ຖ້າວ່າມີກໍຄືອ້າຍກໍຕ້ອງພາມາແຈ້ງເລີຍ ຖ້າບໍ່ມີກໍຄືງຽບ. ໂດຍ. ເນາະນ້ອງເນາະ. ເອົາຊະເນາະ ມີແຕ່ວ່າຊິໄດ້ໂຍກຍ້າຍ ແລ້ວກະຕ່າງຄົນຕ່າງອັນນີ້ກ່ອນແຫຼະບາດນີ້ເນາະ. ໂດຍ. ມື້ອື່ນພຸ້ນລະຈັ່ງວ່າກັນ ມີແຕ່ວ່າອັນນົບມືຝາກຂອບອົກຂອບໃຈທາງອັນແມ່ໃຈດີເພິ່ນເດີດາເດີ. ໂດຍ. ເອົາ ທີ່ເພິ່ນຊິຊົດຊ່ອຍເນາະ. ຂອບໃຈຫຼາຍເດີແມ່ໃຈດີ ຂໍໃຫ້ຢູ່ດີມີແຮງ ຢາກເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ສາທຸ. ໂດຍ ເອົາ ຫັ້ນລະ ຕັ້ງມຸກຕັ້ງໃຈເດີຫຼ້າເດີ ສອງຄົນເດີ. ໂດຍ. ໄປເນາະ ເອົາອັນໄມ້ມາໃຫ້ບໍ່ຊຽງແດ່ເນາະ ພາກັນເມືອພຸ້ນລະບາດນີ້ເດີ. ໂດຍ. ໂດຍ ໂດຍ ອ່ະ ໄປເນາະ ເອົາ ເດີນທາງເຮົາບາດນີ້ພີ່ນ້ອງເນາະ ຄ່ຳມືດແລ້ວ ດຽວຈັ່ງວ່າຈັ່ງຄຸຍ ມາຕິດຕາມເບິ່ງນຳກັນດີໆໄດ໋ບາດນີ້ພີ່ນ້ອງເນາະ ບໍ່ໄດ້ວ່າເວົ້າແບບຊ້ຳໆເຕີມໆຄຳເກົ່າເລີຍພີ່ນ້ອງເອີຍ ເພາະວ່າເຮົາໄດ້ຮື້ມ້າງເທົ່ານັ້ນແຫຼະ ອັນຊິໄດ້ນີ້ແຫຼະ ປຸກສ້າງຢູ່ນີ້ແຫຼະເນາະ ມຸມແຈນີ້ແຫຼະເນາະ. ໄປເນາະ ພົບເຈີກັນໃນຄລິບໜ້າ ຄລິບນີ້ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ຢູ່ດີມີແຮງລ່ຳລວຍເບິດສູ່ຄູ່ສູ່ຄົນເນາະ ທັງຜູ້ໃຫ້ແລະກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງ ທັງຜູ້ຊົມ ເບິດສູ່ຄູ່ສູ່ຄົນເນາະ. ບາຍບາຍພີ່ນ້ອງເນາະ ສະບາຍດີ.